ໃນວັນທີ 20 ທັນວາ 2025 ບໍລິສັດດວງດາວສະຫວັນຈຳກັດຜູ້ດຽວ ໄດ້ຈັດງານສຳມະນາໃຫ້ຄວາມຮູ້ກ່ຽວກັບການປູກຫົວດຸກເດື່ອ ຫຼື ຫົວພຸກສາຍພັນລາວຈົງຈິງຢາໂມຢີ ຂຶ້ນທີ່ຫໍວັດທະນະທຳແຫ່ງຊາດ ເພື່ອໃຫ້ຄວາມຮູ້ສູ່ສັງຄົມ, ໂດຍການເປັນປະທານຂອງທ່ານນາງ ດວງຈັນ ຄຳມະວົງ ປະທານບໍລິສັດດວງດາວສະຫວັນ, ມີແຂກຮັບເຊີນທັງພາກລັດ ແລະ ເອກະຊົນ, ພະນັກງານບຳນານ, ສະມາຄົມທີ່ກ່ຽວຂ້ອງ, ສະມາຊິກຕົວແທນປະຊາຊົນທັງ 18 ແຂວງເຂົ້າຮ່ວມ. ທ່ານນາງ ດວງຈັນ ຄຳມະວົງ ປະທານບໍລິສັດດວງດາວສະຫວັນຈຳກັດຜູ້ດຽວ ໃຫ້ຮູ້ວ່າ ການຈັດງານສຳມະນາໃນຄັ້ງນີ້ເປັນການເຜີຍແຜ່ຄວາມຮູ້ໃຫ້ປະຊາຊົນທັງໃກ້ ແລະ ໄກ ໄດ້ຮູ້ຈັກກັບຄຸນປະໂຫຍດຂອງຫົວດຸກເດື່ອສາຍພັນລາວຈົງຈິງຢາໂມຢີ ຊຶ່ງສາມາດນຳໄປໃຊ້ໃນການຜະລິດອາຫານ, ຢາ ແລະ ເຄື່ອງສຳອາງ ໃນປະເທດຈີນ, ຍີ່ປຸ່ນ ແລະ ເກົາຫຼີ, ເຊິ່ງໂຄງການປູກຫົວດຸກເດື່ອຂອງບໍລິສັດໄດ້ເລີ່ມດຳເນີນມາຕັ້ງແຕ່ປີ 2022 ໂດຍໄດ້ນຳແນວພັນມາຈາກປະເທດອິນໂດເນເຊຍ ຈຳນວນ 250 ຕົ້ນ ເພື່ອນຳມາທົດລອງປູກຢູ່ເມືອງໄຊ ແຂວງອຸດົມໄຊ ໃນເນື້ອທີ່ 309 ເຮັກຕາ ແລະ ໄດ້ຂະຫຍາຍການປູກໄປຍັງແຂວງໄຊຍະບູລີ. ປັດຈຸບັນບໍລິສັດມີແນວພັນຫົວດຸກເດື່ອ, ຫົວພຸກສຳຮອງປະມານ 15,000 ຕົ້ນ. ທ່ານນາງ ດວງຈັນ ຄຳມະວົງ ຜູ້ອຳນວຍການບໍລິສັດດວງດາວສະຫວັນ ຍັງໃຫ້ຮູ້ຕື່ມອີກວ່າ ຈຸດປະສົງຫຼັກຂອງໂຄງການແມ່ນຢາກໃຫ້ປະຊາຊົນລາວມີແນວພັນຫົວດຸກເດື່ອເປັນຂອງຕົນເອງ ແລະ ມີເປົ້າໝາຍຂະຫຍາຍໂຮງງານຜະລິດໃນທຸກແຂວງທົ່ວປະເທດ ເພື່ອສົ່ງເສີມການມີວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ປະຊາຊົນ ພາຍໃຕ້ຄຳຂວັນ ປະຊາຊົນໄດ້, ບໍລິສັດໄດ້, ລັດຖະບານໄດ້. ເຊິ່ງປັດຈຸບັນຫົວດຸກເດື່ອ, ຫົວພຸກ ສາຍພັນດັ່ງກ່າວກຳລັງເປັນທີ່ຕ້ອງການຂອງຕະຫຼາດຫຼາຍປະເທດເຊັ່ນ ຈີນ, ຍີ່ປຸ່ນ, ເກົາຫຼີ ແລະ ປະເທດໃນທະວີບຢູໂຣບ. ໃນງານສຳມະນາດັ່ງກ່າວ, ນອກຈາກຈະໃຫ້ຄວາມຮູ້ກ່ຽວກັບການປູກຫົວດຸກເດື່ອ, ຫົວພຸກແລ້ວ, ຍັງໄດ້ມີການຖາມຕອບຫຼາຍຄຳຖາມທີ່ຜູ້ເຂົ້າຮ່ວມມີຄວາມສົນໃຈ. ໂຄງການຂອງພວກເຮົາໄດ້ຈັດງານສຳມະນານີ້ເນາະ ເພື່ອຢາກເຜີຍແຜ່ໃຫ້ກັບພີ່ນ້ອງເຮົາ ທີ່ຢູ່ໃກ້ຢູ່ໄກ ຢູ່ເໜືອຢູ່ໃຕ້ເນາະ ໄດ້ຮູ້ວ່າແນວພັນຫົວດຸກເດື່ອສາຍພັນລາວຈົງຈິງຢາໂມຢີນີ້ ສາມາດເປັນອາຫານ, ເປັນຢາ ແລະ ກໍເປັນເຄື່ອງສຳອາງໄດ້ເນາະ. ສະນັ້ນເນາະ ຈຸດປະສົງຂອງງານແມ່ນຢາກໃຫ້ພີ່ນ້ອງຂອງພວກເຮົາເນາະ ໄດ້ມີແນວພັນຫົວດຸກເດື່ອ ແລະ ໄດ້ຊີມເມັດເຂົ້າຫົວດຸກເດື່ອ 100% ເນາະ. ຝາກເຖິງປະຊາຊົນຜູ້ທີ່ຢາກປູກຫົວດຸກເດື່ອກັບພວກເຮົາເນາະ ໃຫ້ສະໝັກເປັນສະມາຊິກຜ່ານແອດມິນຂອງພວກເຮົາເນາະ, ສາມາດຕິດຕໍ່ທາງເພຈບໍລິສັດດວງດາວສະຫວັນຈຳກັດຜູ້ດຽວ ຫຼື ເບີໂທເນາະ ທີ່ວ່າເຮົາຈະໄດ້ຝາກໄວ້. ດຽວນີ້ໂຮງງານຂອງເຮົາກຳລັງຈະສ້າງຕັ້ງຢູ່ທີ່ແຂວງອຸດົມໄຊເນາະ ແລະ ພວກເຮົາໄດ້ມີໂຮງງານຢູ່ແລ້ວຢູ່ທີ່ແຂວງບໍ່ແກ້ວ. ເຮົາມີ ອຢ ແລະ ເຮົາກໍມີ ISO 9001 ຂອງປະເທດຈີນ, ຂອງຍີ່ປຸ່ນ ແລະ ເກົາຫຼີ. ຖ້າບໍ່ຊັ້ນເຮົາຈະບໍ່ສາມາດເອົາແປ້ງຫົວເດື່ອຂອງເຮົາໄປເຂົ້າປະເທດຂອງເຂົາເຈົ້າໄດ້.